ພິທີສະເຫຼີມສະຫຼອງວັນຮ່ວມມືແຮກສ່ຽວລະຫວ່າງໂຮງໝໍສູນກາງ 103 ກອງທັບປະຊາຊົນລາວ ແລະ ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ຄົບຮອບ 20 ປີ 2 ທັນວາ 2005 ຫາ 2 ທັນວາ 2025 ໄດ້ຈັດຂຶ້ນໃນວັນທີ 27 ພະຈິກ 2025 ນີ້ ທີ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ ໂດຍການເຂົ້າຮ່ວມຂອງສະຫາຍ ພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ຟານ ມິງຈຽນ ຮອງເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະນຳກະຊວງປ້ອງກັນປະເທດ, ກົມໃຫຍ່ພະລາທິການກອງທັບ, ຄະນະພັກ, ຄະນະອຳນວຍການໂຮງໝໍສູນກາງ 103 ກອງທັບປະຊາຊົນລາວ, ຄະນະນຳ ແລະ ອະດີດຄະນະອຳນວຍການໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ, ແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພົນຈັດຕະວາ ຮອງສາດສະດາຈານ ປະລິນຍາເອກ ສະແຫວງໄຊ ດາລາສາດ ຫົວໜ້າການທະຫານໂຮງໝໍສູນກາງ 103 ກອງທັບປະຊາຊົນລາວ ໄດ້ຂຶ້ນລາຍງານໝາກຜົນແຫ່ງການຮ່ວມມືແຮກສ່ຽວວ່າ ຕະຫຼອດໄລຍະ 20 ປີແຫ່ງການຮ່ວມມືແຮກສ່ຽວລະຫວ່າງສອງໂຮງໝໍສູນກາງ, ຄວາມຮັກແພງສະໜິດສະໜົມລະຫວ່າງຄະນະອຳນວຍການໂຮງໝໍແຕ່ລະໄລຍະ ມີການຮັດແໜ້ນ ແລະ ເຂົ້າໃຈເຊິ່ງກັນແລະກັນຢ່າງສະໜິດແໜ້ນ, ໄດ້ກາຍເປັນເພື່ອນສະໜິດສະໜົມ, ສາມາດປຶກສາຫາລື, ແລກປ່ຽນ ຫຼື ໃຫ້ຄຳປຶກສາທຸກບັນຫາ ແລະ ທຸກເວລາ ດ້ວຍຄວາມຮັກແພງພິເສດ, ບົນພື້ນຖານນ້ຳໃຈສາມັກຄີພິເສດ, ດ້ວຍຄຳຂວັນ ຊ່ວຍໝູ່ ຄືຊ່ວຍຕົວເຮົາເອງ. ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ໄດ້ຖ່າຍທອດປະສົບການ, ແນະນຳຍົກສູງວິຊາສະເພາະເກືອບທຸກວິຊາ ໃຫ້ແກ່ພະນັກງານແພດໝໍໂຮງໝໍສູນກາງ 103 ກອງທັບປະຊາຊົນລາວ. ຜົນສຳເລັດການຮ່ວມມືແຮກສ່ຽວລະຫວ່າງສອງໂຮງໝໍສູນກາງ ຕະຫຼອດໄລຍະ 20 ປີຜ່ານມາ ໄດ້ບັນລຸໝາກຜົນອັນໜ້າສັນລະເສີນ, ປະກອບສ່ວນເພີ່ມພູນຄູນສ້າງສາຍພົວພັນອັນດີງາມ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ. ໃນພິທີຍັງໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການມອບຫຼຽນໄຊມິດຕະພາບໃຫ້ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ, ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນກາມິດຕະພາບໃຫ້ກົມກອງລວມໝູ່ໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ຈຳນວນເຈັດກົມກອງ, ຜ່ານລັດຖະດຳລັດວ່າດ້ວຍການປະດັບຫຼຽນໄຊແຮງງານຊັ້ນສອງ, ຊັ້ນສາມ ໃຫ້ພະນັກງານຄະນະນຳ ແລະ ອະດີດພະນັກງານຄະນະນຳໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ. ໃນນີ້ ປະດັບຫຼຽນໄຊແຮງງານຊັ້ນສອງ ຈຳນວນ 15 ສະຫາຍ, ຊັ້ນສາມ ຈຳນວນ 13 ສະຫາຍ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການມອບຫຼຽນໄຊພິລະອາດຫານຊັ້ນສາມ ໃຫ້ນາຍທະຫານໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ຈຳນວນ 58 ສະຫາຍ ແລະ ມອບຫຼຽນກາມິດຕະພາບກອງທັບປະຊາຊົນລາວ ໃຫ້ນາຍທະຫານໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ຈຳນວນສີ່ສະຫາຍຕື່ມອີກ. ພ້ອມກັນນັ້ນ, ຍັງໄດ້ເຊັນບົດບັນທຶກການຮ່ວມມືແຮກສ່ຽວ ລະຫວ່າງໂຮງໝໍສູນກາງ 103 ກອງທັບປະຊາຊົນລາວ ກັບໂຮງໝໍສູນກາງ 108 ກອງທັບປະຊາຊົນຫວຽດນາມ ໃນໄລຍະປີ 2025 ຫາ 2030 ຕື່ມອີກ.